ຕໍ່ວັນ. ທ່ານ ຄຳເຟື່ອງ ພົມມະຈັນ ຮັກສາການຮອງກອງຄຸ້ມຄອງການຂົນສົ່ງໃນຕົວເມືອງນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນວ່າ ໂຄງການລົດເມດ່ວນ BRT ໄດ້ເລີ່ມທົດລອງໃຫ້ບໍລິການມວນຊົນມາແຕ່ເດືອນພະຈິກ 2025 ເປັນຕົ້ນມາ. ປັດຈຸບັນແມ່ນຍັງສືບຕໍ່ໃຫ້ບໍລິການໂດຍບໍ່ໄດ້ເສຍຄ່າ, ເຊິ່ງຈຸດບໍລິການແມ່ນຢູ່ຈຸດສະຖານີປະຕູໄຊ ຫາສູນການຄ້າວິວມໍ ມີຄວາມຍາວທັງໝົດ 7 ກິໂລແມັດ, ໃນນັ້ນໄດ້ນຳໃຊ້ລົດເມບໍລິການທັງໝົດຫ້າຄັນຕໍ່ມື້, ໂດຍຈະແລ່ນລົດທຸກໆ 15 ນາທີ ເລີ່ມແຕ່ເວລາ 7 ໂມງເຊົ້າ ຫາ 19 ໂມງແລງ ແລະ ຈະໃຫ້ບໍລິການໄປຈົນຮອດຕົ້ນເດືອນມັງກອນ 2026 ຈຶ່ງຈະເກັບຄ່າບໍລິການ. ເຊິ່ງການນຳໃຊ້ລົດເມດ່ວນ BRT ຈະເຮັດໃຫ້ຜູ້ຊົມໃຊ້ມີຄວາມສະດວກ, ຮັບປະກັນທາງດ້ານເວລາການເດີນທາງ ແລະ ມີຄວາມປອດໄພ. ການມາການປີນີ້ເລີ່ມຮອດປະມານຕົ້ນເດືອນມັງກອນປີ 2026 ອາດຈະເປັນວັນທີ 5 ເດືອນມັງກອນປີ 2026. ຫຼັງຈາກນັ້ນເຮົາຈະໄດ້ມາວາງແຜນໃນການໃຫ້ບໍລິການເລື່ອງການເສຍເງິນ ຫຼືວ່າໃຊ້ບັດສະມາດກາດໃນການຈ່າຍເງິນເນາະ. ການທີ່ວ່າເຮົາຈະຊື້ບັດສະມາດກາດ ຫຼື ບັດຕື່ມນີ້ ເຮົາຈະມີຢູ່ສອງຊ່ອງທາງເນາະ. ໜຶ່ງຫຼັກໆແມ່ນເຮົາຊື້ຢູ່ສະຖານີ, ເຮົາຈະມີຢູ່ສີ່ຈຸດສະຖານີ, ເຮົາອາດຈະແມ່ນ ໜຶ່ງແມ່ນຢູ່ໂຕສວນເຈົ້າຟ້າງຸ່ມຫັ້ນ, ສອງເຮົາອາດຈະຊື້ຢູ່ໂຕຕະຫຼາດເຊົ້າຫັ້ນເນາະ, ບັດສອງ ສາມແມ່ນເຮົາອາດຈະຊື້ຢູ່ປະຕູໄຊຫັ້ນ, ສະຖານີປະຕູໄຊ, ຈຸດທີສີ່ອາດຈະຊື້ຢູ່ໂຕສະຖານີໂຕມະຫາໄລແຫ່ງຊາດ ມຊ ດົງໂດກຫັ້ນ. ປັດຈຸບັນນີ້ເຮົາກໍຍັງສຶກສາເລື່ອງບ່ອນຈອດລົດ ມີຢູ່ 10 ໂຊນເນາະ, 10 ຈຸດ ທີ່ວ່າລຽບຕາມເສັ້ນທາງລົດເມດ່ວນ BRT ນີ້, ເລີ່ມແຕ່ສວນເຈົ້າຟ້າງຸ່ມມາຫາມະຫາໄລແຫ່ງຊາດນີ້. ເຮົາກຳລັງຄົ້ນຄວ້າ ຊອກຈຸດທີ່ເຮົາຈະໃຫ້ບ່ອນຈອດລົດ ເພື່ອໃຫ້ປະຊາຊົນ ຫຼືວ່າຜູ້ນຳໃຊ້ລົດເມນີ້ສາມາດຈອດໄດ້. ຄືເຮົາເຫັນໂດຍລວມແລ້ວນີ້ ເຮົາກຳລັງເລັ່ງເລື່ອງທີ່ວ່າການຕີເສັ້ນບ່ອນຈອດລົດຕາມແຄມທາງ, ເຮົາຈະເຫັນເນາະ ໃນເຂດຕັ້ງແຕ່ເສັ້ນທາງໂຕວັດອິນແປງຫານ້ຳພຸນີ້, ໂຊນນີ້ເຮົາກຳລັງຕີເສັ້ນຂອບທາງ ຫຼື ເສັ້ນຈອດລົດໃຫ້ເຫັນເນາະ. ຕາມແຜນເຮົານີ້ ໃນວຽກກໍ່ສ້າງແດ່ ແລ້ວເຮົາຈະໄດ້ໝົດປະມານຢູ່ 94 ເປີເຊັນແລ້ວເນາະ ເຈົ້າ, ລວມໝົດທຸກຢ່າງເລີຍ. ຕາມເຮົາໄດ້ວາງແຜນໄວ້ເບື້ອງຕົ້ນນີ້ ຄ່າບໍລິການນີ້ ເຮົາຈະໄລ່ລາຄາຢູ່ແຕ່ຕົ້ນທາງຫາປາຍທາງເນາະ, ລາຄາແມ່ນ 7000 ກີບ ເຈົ້າ. ອາດຈະລົງຢູ່ ອາດຈະຂຶ້ນປຸບຈະເສຍ 7000 ແລ້ວຂຶ້ນໃໝ່ກໍໄດ້ຈ່າຍ 7000. ຊັ້ນກໍຂໍເຊີນຊວນປະຊາຊົນ ຫຼືວ່າພໍ່ແມ່ປະຊາຊົນ ຫຼືວ່າຜູ້ຢາກນຳໃຊ້ລົດເມສາທາລະນະເນາະ ສາມາດນຳໃຊ້ລົດເມສາທາລະນະເຮົາໄດ້ ເພາະວ່າມີຄວາມສະດວກຫຼາຍຢ່າງ. ໜຶ່ງຫຼັກໆແມ່ນວ່າເລື່ອງຄວາມໄວ ຕົງໂມງຕົງເວລາ ແລະ ຄວາມປອດໄພ. ໃນໂຕລົດເມເຮົາຈະມີ ວ່າງ່າຍວ່າມັນມີຕັ່ງນັ່ງໝົດ 40 ບ່ອນນັ່ງເນາະ ແລ້ວໃນລົດເມຈະມີກ້ອງ CCTV ຫຼືກ້ອງທີ່ວ່າໃຫ້ຂໍ້ມູນຂ່າວສານ ແລ້ວກໍມີຜູ້ໂດຍສານສາມາດຂຶ້ນລົງໄດ້ສະດວກ ແລ້ວກໍມີອັນຫຼັກໆແມ່ນເຮົາຍັງມີອັນຈຸດທີ່ວ່າໃຫ້ຮັບໃຊ້ໃຫ້ຜູ້ເສຍອົງຄະ ຜູ້ພິການສາມາດນຳໃຊ້ລົດເມເຮົາໄດ້ເນາະ. ທ່ານ ຄຳເຟື່ອງ ພົມມະຈັນ ຍັງໄດ້ໃຫ້ຮູ້ຕື່ມວ່າ ຕາມແຜນການທີ່ວາງໄວ້ ຫາກເປີດນຳໃຊ້ບໍລິການຢ່າງເປັນທາງການແລ້ວ ຈະນຳໃຊ້ລົດເມດ່ວນ BRT ທັງໝົດ 15 ຄັນຕໍ່ມື້, ໂດຍຈະເປີດບໍລິການແຕ່ 6 ໂມງເຊົ້າ ຫາ 22 ໂມງ ແລະ ຈະແລ່ນໃຫ້ບໍລິການຕາມຕາຕະລາງເວລາເຊັ່ນ ຊົ່ວໂມງເລັ່ງດ່ວນຈະມີລົດແລ່ນທຸກໆ 5 ນາທີ ແລະ ຖ້າບໍ່ແມ່ນເວລາເລັ່ງດ່ວນຈະມີລົດແລ່ນທຸກໆ 15 ນາທີ, ເຊິ່ງຈະສ້າງຄວາມສະດວກໃຫ້ຜູ້ຊົມໃຊ້ບໍລິການຂຶ້ນຫຼາຍ. ໂອກາດນີ້ ທ່ານຍັງໄດ້ຝາກເຖິງປະຊາຊົນ ໄດ້ໃຫ້ການຮ່ວມມືບໍ່ໃຫ້ນຳໃຊ້ລົດສ່ວນຕົວຢູ່ຊ່ອງທາງລົດເມດ່ວນ BRT ເພື່ອປ້ອງກັນການເກີດອຸບັດຕິເຫດຕາມທ້ອງຖະໜົນ, ເນື່ອງຈາກບັນຫາດັ່ງກ່າວແມ່ນເປັນສິ່ງທ້າທາຍໃນການໃຫ້ບໍລິການລົດເມດ່ວນ BRT. ໃນແຈ້ງການດັ່ງກ່າວມີເນື້ອໃນລະບຸວ່າ ລັດຖະບານກໍຄືກະຊວງໂຍທາທິການ ແລະ ຂົນສົ່ງ ໃຫ້ຄວາມສຳຄັນໃນການຈັດຕັ້ງປະຕິບັດໂຄງການຂົນສົ່ງ ຍືນຍົງຕົວເມືອງນະຄອນຫຼວງວຽງຈັນ ແລະ ໄດ້ຊຸກຍູ້ບໍລິສັດຜູ້ຮັບເໝົາ, ຂະແໜງການທີ່ກ່ຽວຂ້ອງ ເອົາໃຈໃສ່ໃນການຈັດຕັ້ງປະຕິບັດໂຄງການໃຫ້ສຳເລັດຕາມແຜນ ແລະ ໃຫ້ສາມາດເປີດນຳໃຊ້ໃຫ້ບໍລິການແກ່ສັງຄົມໂດຍໄວ ເພື່ອຫຼຸດຜ່ອນການຈະລາຈອນແອອັດໃນນະຄອນຫຼວງວຽງຈັນ ໃນປັດຈຸບັນ ແລະ ອະນາຄົດ. ແຕ່ການອອກແບບໂຄງການເຫັນວ່າບໍ່ສອດຄ່ອງກັບສະພາບເສັ້ນທາງໃນນະຄອນຫຼວງວຽງຈັນ. ກະຊວງໂຍທາທິການ ແລະ ຂົນສົ່ງ ຂໍຖືເປັນກຽດແຈ້ງມາຍັງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ຫົວໜ້າໂຄງການຂົນສົ່ງແບບຍືນຍົງຕົວເມືອງນະຄອນຫຼວງວຽງຈັນ ຈັດຕັ້ງປະຕິບັດຄືດັ່ງນີ້: ໜຶ່ງ, ໃຫ້ຮີບຮ້ອນປັບປຸງແບບກໍ່ສ້າງຂອບທາງລົດເມ BRT ໃຫ້ມາເປັນການຂີດເສັ້ນຈະລາຈອນ, ປ່ຽນແທນເຄີບເບຕົງຂອບທາງຂອງລົດເມດ່ວນ BRT ໂດຍໄວ. ໝາຍຄວາມວ່າໃຫ້ຮື້ຖອນເຄີບເບຕົງຂອບທາງທີ່ກໍ່ສຳເລັດແລ້ວອອກທັງໝົດ ໃຫ້ສຳເລັດພາຍໃນເດືອນທັນວາ 2025 ນີ້. ກໍລະນີຜູ້ສະໜອງທຶນສາກົນຍຸຕິການສະໜອງ, ກໍໃຫ້ສະຫຼຸບຂາດຕົວ, ປິດບັນຊີໂຄງການ, ບໍ່ໃຫ້ມີຜົນກະທົບຕໍ່ການສັນຈອນໃນຕົວເມືອງນະຄອນຫຼວງວຽງຈັນ. ສອງ, ສຳລັບຄ່າໃຊ້ຈ່າຍສິ້ນເປືອງໃນການຮື້ຖອນຄັ້ງນີ້ ແມ່ນຄວາມຮັບຜິດຊອບຂອງລັດຖະບານ ຫຼື ຂອງໂຄງການ. ສາມ, ລາຍລະອຽດໃນການຈັດຕັ້ງປະຕິບັດຕົວຈິງ ໃຫ້ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ສົມທົບກັບໂຄງການ ກຳນົດແຜນການຈັດຕັ້ງປະຕິບັດໃຫ້ລະອຽດຖີ່ຖ້ວນ, ບໍ່ໃຫ້ມີຜົນກະທົບຕໍ່ການສັນຈອນໃນນະຄອນຫຼວງວຽງຈັນ. ດັ່ງນັ້ນຈຶ່ງແຈ້ງມາຍັງທ່ານເພື່ອຊາບ ແລະ ຮີບຮ້ອນຈັດຕັ້ງປະຕິບັດຕາມເນື້ອໃນແຈ້ງການສະບັບນີ້ດ້ວຍ. ພິທີມອບຮັບໄດ້ຈັດຂຶ້ນໃນມື້ວັນທີ 16 ທັນວາ ປີ 2025 ທີ່ອົງການກາແດງແຫ່ງຊາດລາວ, ເຊິ່ງການມອບຮັບໃນຄັ້ງນີ້ແມ່ນດຳເນີນການພາຍໃຕ້ໂຄງການເພີ່ມຂີດຄວາມສາມາດໃນການຮັບບໍລິຈາກເລືອດໃຫ້ແກ່ສະຖາບັນເລືອດແຫ່ງຊາດ, ອົງການກາແດງແຫ່ງຊາດລາວ, ເຊິ່ງມີໄລຍະເວລາຈັດຕັ້ງປະຕິບັດໂຄງການເລີ່ມແຕ່ເດືອນພຶດສະພາ ປີ 2025 ຫາເດືອນເມສາ ປີ 2026 ແລະ ສະແດງໃຫ້ເຫັນເຖິງການຮ່ວມມືກັນຢ່າງຕໍ່ເນື່ອງ ລະຫວ່າງອົງການຈັດຕັ້ງທັງສອງຝ່າຍ, ໂດຍມີເປົ້າໝາຍເພື່ອສ້າງຄວາມເຂັ້ມແຂງໃຫ້ແກ່ວຽກງານປຸກລະດົມຂົນຂວາຍບໍລິຈາກເລືອດເຄື່ອນທີ່ ແລະ ຮັບປະກັນການສະໜອງເລືອດທີ່ປອດໄພ, ພຽງພໍ ແລະ ທັນເວລາ. ອຸປະກອນດັ່ງກ່າວປະກອບມີລົດຕູ້ອອກຮັບບໍລິຈາກເລືອດເຄື່ອນທີ່ ຍີ່ຫໍ້ຮຸນໄດໂຊລາຕີ ທີ່ມີອຸປະກອນຄົບຊຸດໜຶ່ງຄັນ, ຕຽງສຳລັບຮັບບໍລິຈາກເລືອດຈຳນວນ 40 ໜ່ວຍ ແລະ ຊິງຊັ່ງຖົງເລືອດສີ່ໜ່ວຍ, ລວມມູນຄ່າເປັນ 104,287 ໂດລາສະຫະລັດ, ເຊິ່ງຈະຊ່ວຍສະໜັບສະໜູນສະຖາບັນເລືອດແຫ່ງຊາດ ແລະ ສູນເລືອດແຂວງ ໃນການຂະຫຍາຍການບໍລິການຮັບບໍລິຈາກເລືອດໃນຂອບເຂດທົ່ວປະເທດ. ໃນໂອກາດດັ່ງກ່າວ, ດຣ ຈັນທະລາ ສຸກສາຄອນ ຫົວໜ້າສະຖາບັນເລືອດແຫ່ງຊາດ, ອົງການກາແດງແຫ່ງຊາດລາວ ໄດ້ກ່າວເນັ້ນໃຫ້ເຫັນເຖິງຄວາມສຳຄັນຂອງການສະໜັບສະໜູນໃນຄັ້ງນີ້ ໃນການສ້າງຄວາມເຂັ້ມແຂງໃຫ້ແກ່ການເຄື່ອນໄຫວວຽກງານເລືອດ, ພາຫະນະ ແລະ ອຸປະກອນທີ່ໄດ້ຮັບໃໝ່ນີ້ ຈະຊ່ວຍເພີ່ມຂີດຄວາມສາມາດຂອງສະຖາບັນເລືອດແຫ່ງຊາດ ໃນການອອກຮັບບໍລິຈາກເລືອດເຄື່ອນທີ່ໄດ້ຢ່າງມີປະສິດທິພາບຫຼາຍຂຶ້ນ, ເຂົ້າເຖິງຊຸມຊົນໃນວົງກວ້າງຂຶ້ນກວ່າເກົ່າ, ປັບປຸງປະສົບການຂອງຜູ້ບໍລິຈາກເລືອດ ແລະ ຮັບປະກັນການສະໜອງເລືອດທີ່ປອດໄພ, ພຽງພໍ ແລະ ທັນເວລາໃຫ້ແກ່ຄົນເຈັບ, ຜູ້ທີ່ຕ້ອງການໃຊ້ເລືອດພາຍໃນຂອບເຂດທົ່ວປະເທດ. ດຣ ວອນ ໂຊຍອງ ຫົວໜ້າສູນເລືອດແຫ່ງຊາດ ອົງການກາແດງສາທາລະນະລັດເກົາຫຼີ ໄດ້ຢືນຢັນເຖິງຄວາມມຸ່ງໝັ້ນຂອງສູນເລືອດແຫ່ງຊາດ ອົງການກາແດງເກົາຫຼີ ຕໍ່ການຮ່ວມມືກັນລະຫວ່າງອົງການຈັດຕັ້ງທັງສອງຝ່າຍ, ກໍຄືຮ່ວມກັບອົງການກາແດງແຫ່ງຊາດລາວ ໄດ້ເນັ້ນໃຫ້ເຫັນເຖິງການຮ່ວມມືທາງດ້ານວິຊາການຢ່າງຕໍ່ເນື່ອງ, ການແລກປ່ຽນບົດຮຽນທາງດ້ານວິຊາສະເພາະ, ການຝຶກອົບຮົມຖືກເປົ້າໝາຍ ແລະ ການສະໜັບສະໜູນດ້ານການສ້າງຂີດຄວາມສາມາດທີ່ມີຄວາມຍືນຍົງ ເພື່ອສ້າງ ຄະນະນັກກິລາເປຕັງທີມຊາດລາວ ຊຸດຄວ້າສອງຫຼຽນຄຳ, ສອງຫຼຽນເງິນ ແລະ ຫົກຫຼຽນທອງ ໃນການເຂົ້າຮ່ວມແຂ່ງຂັນງານມະຫະກຳກິລາຊີເກມຄັ້ງທີ 33 ທີ່ປະເທດໄທເປັນເຈົ້າພາບ ໄດ້ເດີນທາງຮອດພູມລຳເນົາດ້ວຍຄວາມສະຫວັດດີພາບ ໃນຕອນບ່າຍຂອງວັນທີ 16 ທັນວານີ້ ທີ່ສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ ໂດຍໄດ້ຮັບການຕ້ອນຮັບຢ່າງອົບອຸ່ນຈາກປະລິນຍາເອກ ນາງ ດາລາວອນ ກິດຕະພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ວິລະວັນ ບຸນສຸກໄທ ຫົວໜ້າກົມກິລາມວນຊົນ ພະລະ ແລະ ສິລະປະສຶກສາ ແລະ ທ່ານ ຊົມພູ ພົງສາ ຮອງປະທານຄະນະກຳມະການໂອລິມປິກແຫ່ງຊາດລາວ ພ້ອມດ້ວຍຄະນະບໍລິຫານງານຄະນະກຳມະການໂອລິມປິກແຫ່ງຊາດລາວ, ຄອບຄົວ, ຍາດຕິພີ່ນ້ອງ, ໝູ່ເພື່ອນ ແລະ ສື່ມວນຊົນເຂົ້າຮ່ວມຢ່າງສົມກຽດ. ສຳລັບຜົນງານສອງຫຼຽນຄຳໄດ້ຈາກປະເພດດ່ຽວຍິງ ນາງ ໂບວິລັກ ເທບພະກັນ ແລະ ປະເພດທີມຊຸດຍິງສອງຊາຍໜຶ່ງ ກໍຄື ທ້າວ ບຸດຕາ ເນີດສະຫວາດ, ນາງນ້ອຍ ມະນີພອນ ແລະ ນາງ ມະນີວັນ ສຸລິວັນ. ນອກນັ້ນກໍຍັງສາມາດຍາດໄດ້ສອງຫຼຽນເງິນ ແລະ ຫົກຫຼຽນທອງອີກດ້ວຍ. ໂອກາດນີ້ ທ່ານ ສຸລິສິດ ຄຳວົງສາ ຫົວໜ້າຄູຝຶກ ໄດ້ໃຫ້ສຳພາດເຖິງຜົນງານທີ່ໜ້າພາກພູມໃຈຂອງຊາດລາວວ່າ. ສະບາຍດີ, ຂ້າພະເຈົ້າ ສຸລະສິດ ຄຳວົງສາ ໃນນາມຫົວໜ້າຄູຝຶກນັກກິລາເປຕັງທີມຊາດລາວ ຊຸດເຂົ້າຮ່ວມການແຂ່ງຂັນງານມະຫະກຳກິລາຊີເກມຄັ້ງທີ 33 ທີ່ປະເທດໄທໄດ້ຮັບກຽດເປັນເຈົ້າພາບ. ສຳລັບກິລາເປຕັງທີມຊາດລາວເຂົ້າຮ່ວມການແຂ່ງຂັນທັງໝົດ 11 ລາຍການ, ມີນັກກິລາທັງໝົດ 24 ຄົນ ເຂົ້າຮ່ວມຊິງໄຊ ຊິງຫຼຽນຄຳທັງໝົດ 11 ລາຍການ. ຜົນການແຂ່ງຂັນແມ່ນສາມາດຍາດໄດ້ສອງຫຼຽນຄຳ, ສອງຫຼຽນເງິນ ແລະ ຫົກຫຼຽນທອງແດງ. ຈາກຜົນການເຂົ້າຮ່ວມການແຂ່ງຂັນທີ່ສາມາດຍາດໄດ້ຜົນສຳເລັດມາສູ່ປະເທດຊາດ ແລະ ບ້ານເກີດເມືອງນອນໃນຄັ້ງນີ້ ດ້ວຍຄວາມເອົາໃຈໃສ່ຂອງພັກ ລັດ ກໍຄືກະຊວງສຶກສາທິການ ແລະ ກິລາ ໃຫ້ການສະໜັບສະໜູນສົ່ງເສີມມາດ້ວຍດີຕະຫຼອດເນາະ. ນັກກິລາກໍມີການເອົາໃຈໃສ່ຂຸ້ນຂ້ຽວຝຶກຊ້ອມມາເປັນເວລາ 4 ເດືອນ ກ່ອນທີ່ຈະເຂົ້າຮ່ວມການແຂ່ງຂັນ ເຊິ່ງຜ່ານຜ່າອຸປະສັກນານາປະການ ກ່ອນຈະມາປະສົບຜົນສຳເລັດໃນຄັ້ງນີ້ເຈົ້າ. ສຳລັບສອງຫຼຽນຄຳ, ສອງຫຼຽນເງິນ, ຫົກຫຼຽນທອງ ຖືວ່າສະຫະພັນເປຕັງຂອງພວກເຮົາບັນລຸເປົ້າໝາຍສູງສຸດເນາະ ທີ່ເຮົາໄດ້ຕັ້ງໄວ້ເນາະ. ເພື່ອສືບຕໍ່ພັດທະນາໃນການແຂ່ງຂັນໃນຄັ້ງໜ້າ ເຮົາຈະຕິດຕາມ ແລະ ໃຫ້ມີການເຄື່ອນໄຫວໂດຍຕະຫຼອດ ເພື່ອໃຫ້ນັກກິລາຂອງພວກເຮົາມີການພັດທະນາເປັນທ່າກ້າວເນາະ ເພື່ອຕໍ່ສູ້ກັບບັນດາເພື່ອນປະເທດໃກ້ຄຽງຂອງພວກເຮົາເນາະ ໃຫ້ທຽບເທົ່າເຈົ້າ. ພ້ອມນີ້, ຕົວແທນຂອງນັກກິລາເປຕັງທີມຊາດທີ່ຄວ້າໄດ້ຫຼຽນຄຳມາຝາກພີ່ນ້ອງຊາວລາວຢ່າງພາກພູມໃຈ ກໍໄດ້ໃຫ້ສຳພາດວ່າ. ໂດຍກ່ອນອື່ນກໍຂໍຂອບໃຈທັງກອງເຊຍທາງບ້ານເນາະ ທຸກໆຄົນເລີຍທີ່ສົ່ງກຳລັງໃຈໃຫ້ນັກກິລາເປຕັງທີມຊາດລາວເຮົາ ຈົນປະສົບຜົນສຳເລັດເນາະ. ນ້ອງກໍສາມາດຍາດໄດ້ຫຼຽນຄຳມາໃຫ້ປະເທດຊາດເນາະ ໃນລາຍການດ່ຽວຍິງ, ອີກລາຍການໜຶ່ງກໍຄືທີມຊຸດປະສົມ ສອງຍິງໜຶ່ງຊາຍ ທີ່ສາມາດຍາດໄດ້ຫຼຽນຄຳ. ຫຼຽນຄຳຊີເກມນີ້ເປັນຫຼຽນທີສອງສຳລັບຫຼຽນຄຳຂອງນ້ອງເອງ. ຫຼຽນແລກກໍຄືໃນປີ 2013 ທີ່ໄດ້ຫຼຽນຄຳເນາະ, ຜ່ານມາ 12 ປີແລ້ວ. ປີນີ້ຖືວ່າເປັນປີທີ່ນ້ອງມີຄວາມບຸກບືນຫ້າວຫັນ, ມີຄວາມຮູ້ສຶກຕື່ນຕັນໃຈເນາະ ທີ່ສາມາດສ້າງຜົນງານ, ສາມາດຍາດໄດ້ຫຼຽນຄຳເນາະ ໃນລາຍການທີ່ນ້ອງເຮັດໄດ້ເຈົ້າ. ເຊິ່ງລາຍການນີ້ເປັນລາຍການດ່ຽວຍິງທີ່ນ້ອງຊິວ່າແລ້ວກໍຍາກເນາະ, ຄ່ອນຂ້າງຍາກເລີຍ ເພາະວ່າມັນຈະເປັນລາຍການທີ່ນ້ອງບໍ່ຄ່ອຍຖະໜັດວ່າຊັ້ນຊະ. ແຕ່ວ່າໃນຊຸດນີ້ນ້ອງມີຄວາມຕັ້ງໃຈສູງເຈົ້າ. ເຄັດລັບກໍຄືການຝຶກຊ້ອມເນາະ, ຝຶກຊ້ອມໃຫ້ສະໝ່ຳສະເໝີເຈົ້າ. ກໍຮູ້ສຶກດີໃຈເນາະ ທີ່ວ່າຍາດໄດ້ຫຼຽນຄຳມາສູ່ປະເທດຊາດໃນຄັ້ງນີ້ ເພາະວ່າເປັນງານແລກໃນຊີເກມທີ່ນ້ອງໄດ້ຫຼຽນຄຳ ກໍຮູ້ສຶກດີໃຈຫຼາຍ. ນ້ອງເປັນຄົນອຸດົມໄຊເນາະ ແລ້ວກໍມາຮຽນຢູ່ວຽງມາໄດ້ 7 ປີແລ້ວ, ຮຽນຢູ່ສະຖາບັນກິລາກາຍະກຳຢູ່ສີເກີດ. ໂດຍປັດຈຸບັນນີ້ກໍຄືຮຽນຈົບແລ້ວ, ຮຽນຈົບວິຊາຊີບແລ້ວ, ຫາກະຈົບຫວ່າງເດືອນ 10 ເດືອນ 11 ນະເຈົ້າ. ໂດຍ ສາຂາ ສາຂາວິທະຍາສາດການຝຶກສອນກິລາ. ເປົ້າໝາຍກໍຄືຢາກໄດ້ເຂົ້າຕຳຫຼວດເນາະ. ໂດຍ ເຂົ້າຕຳຫຼວດ ແລ້ວກະໄດ້ເຂົ້າວຽກລັດຫຍັງຕ່າງໆນີ້ແຫຼະ. ໂດຍ ກໍຄືຢາກໃຫ້ພັດທະນາຕົວເອງໃຫ້ດີກວ່ານີ້ ເພາະວ່າມັນຍັງມີບາງເກມທີ່ວ່າຍັງຜິດພາດເນາະ ແລ້ວກະຢາກຊິພັດທະນາຕົນເອງໃຫ້ດີກວ່ານີ້ ແລ້ວກະຢາກບອກໃຫ້ນ້ອງໆ ຫຼືວ່າທຸກຄົນທີ່ວ່າຢາກມາຮຽນກິລາເປຕັງ ກໍຄືຢາກໃຫ້ສູ້ຊົນ ວ່າເວລາເຮົາມາປະສົບຜົນສຳເລັດແບບຊີ້ ກໍຄືແບບມີຄົນທີ່ວ່າຍິນດີນຳເຮົາຫຼາຍຄົນ ແລ້ວກໍມີຄົນຮັກຫຼາຍຄົນ. ໂດຍ ຝາກທາງກອງເຊຍກໍຂໍຂອບໃຈທີ່ວ່າຮັບເຊຍຮັບຊົມ ທີ່ວ່າໄດ້ໄປແຂ່ງຂັນໃນງານຊີເກມໃນຄັ້ງນີ້ເນາະ. ຂໍຂອບໃຈ. ເຊິ່ງທັງໝົດນີ້ກໍຖືໄດ້ວ່າເປັນຄວາມພາກພູມໃຈຂອງທັບນັກກິລາເປຕັງທີມຊາດລາວເຮົາ ແລະ ສະແດງຄວາມຊົມເຊີຍທັບນັກກິລາທີມຊາດລາວ ທີ່ສ້າງຜົນງານໄດ້ຢ່າງໂດດເດັ່ນ. ພ້ອມດຽວກັນນີ້ກໍຂໍຝາກເຖິງພໍ່ແມ່ພີ່ນ້ອງຊາວລາວທົ່ວປະເທດ ຮ່ວມຊົມຮ່ວມເຊຍ ແລະ ສົ່ງກຳລັງໃຈໃຫ້ທັບນັກກິລາທີມຊາດລາວ ທີ່ເຂົ້າຮ່ວມແຂ່ງຂັນໃນກິລາປະເພດຕ່າງໆ ໃນງານມະຫະກຳກິລາຊີເກມຄັ້ງທີ 33 ທີ່ປະເທດໄທເປັນເຈົ້າພາບ, ເຊິ່ງຈະມີການແຂ່ງຂັນໄປຈົນເຖິງວັນທີ 20 ທັນວານີ້. ພິທີມອບຫຼຽນກິລາປະເພດດັ່ງກ່າວໄດ້ມີຂຶ້ນໃນຕອນແລງຂອງມື້ວັນທີ 16 ທັນວາ ປີ 2025 ຢູ່ທີ່ສະໂມສອນໃຫຍ່ມະຫາວິທະຍາໄລແຫ່ງຊາດ. ໂດຍໃຫ້ກຽດເຂົ້າຮ່ວມ ແລະ ມອບລາງວັນຂອງທ່ານນາງ ຂັນທະລີ ສິລິພົງພັນ ປະທານຄະນະກຳມະການພາຣາເກມປິກແຫ່ງຊາດລາວ, ທັງເປັນຜູ້ຊີ້ນຳກຳມະການພິທີເປີດ, ປິດ ແລະ ໂຄສະນາປະຊາສຳພັນ, ທ່ານ ວິລະວັນ ບຸນສຸກໄທ ຫົວໜ້າກົມກິລາມວນຊົນ, ພາລະ ແລະ ສິລະປະສຶກສາ ກະຊວງສຶກສາທິການ ແລະ ກິລາ, ຮອງປະທານເລຂາທິການຄະນະກຳມະການພາຣາເກມປິກແຫ່ງຊາດລາວ, ທັງເປັນຫົວໜ້າກຳມະການເຕັກນິກຈັດການແຂ່ງຂັນ, ທ່ານ ລັດຖະໄຊ ອິນທະວົງ ຮອງຫົວໜ້າກົມກິລາມວນຊົນ, ພາລະ ແລະ ສິລະປະສຶກສາ ກະຊວງສຶກສາທິການ ແລະ ກິລາ, ຫົວໜ້າກຳມະການພິທີເປີດ, ປິດ ແລະ ໂຄສະນາປະຊາສຳພັນ ແລະ ທ່ານ ພອນ ພົມມະຈັນ ປະທານສະຫະພັນກິລາຟັນດາບແຫ່ງຊາດລາວ, ມີບັນດາຜູ້ຕາງໜ້າຈາກພະແນກສຶກສາທິການ ແລະ ກິລານະຄອນຫຼວງ, ແຂວງ, ຄູຝຶກ, ພ້ອມດ້ວຍຄະນະຮັບຜິດຊອບທີ່ກ່ຽວຂ້ອງເຂົ້າຮ່ວມ. ການແຂ່ງຂັນກິລາຟັນດາບໃນງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ທີ່ນະຄອນຫຼວງວຽງຈັນຮັບກຽດເປັນເຈົ້າພາບ ໄດ້ດຳເນີນການແຂ່ງຂັນລະຫວ່າງວັນທີ 15 ຫາ 16 ທັນວາ ປີ 2025 ຢູ່ທີ່ສະໂມສອນໃຫຍ່ມະຫາວິທະຍາໄລແຫ່ງຊາດ. ມີນັກກິລາຈາກຫ້າພາກສ່ວນເຂົ້າຮ່ວມຄື ແຂວງວຽງຈັນ, ບໍລິຄຳໄຊ, ສະຫວັນນະເຂດ, ຫຼວງພະບາງ ແລະ ນະຄອນຫຼວງວຽງຈັນເຈົ້າພາບ. ນັກກິລາເຂົ້າຮ່ວມທັງໝົດມີແປດຄົນ, ຍິງສາມຄົນ, ແບ່ງອອກເປັນສອງປະເພດຄື ດາບເອເປຊາຍຍິງ ຄລາສ A ແລະ B ແລະ ດາບເຊເບີຊາຍຍິງ ຄລາສ A ແລະ B, ມີຊິງໄຊຫົກຫຼຽນຄຳ, ຫົກຫຼຽນເງິນ ແລະ ຫົກຫຼຽນທອງ. ຜ່ານການແຂ່ງຂັນເປັນເວລາ 2 ວັນ, ຜົນປາກົດວ່າທັບນັກກິລາຟັນດາບຈາກແຂວງສະຫວັນນະເຂດ ສ້າງຜົນງານໄດ້ຢ່າງໂດດເດັ່ນ, ສາມາດຍາດໄດ້ສາມຫຼຽນຄຳ, ສອງຫຼຽນເງິນ ແລະ ສອງຫຼຽນທອງ, ລວມເປັນເຈັດຫຼຽນ ຄອງເຈົ້າຫຼຽນຄຳ. ສ່ວນອັນດັບທີສອງ ແຂວງບໍລິຄຳໄຊ ຍາດໄດ້ສອງຫຼຽນຄຳ, ໜຶ່ງຫຼຽນເງິນ ແລະ ສອງຫຼຽນທອງ, ລວມເປັນຫ້າຫຼຽນ. ທີສາມ ນະຄອນຫຼວງວຽງຈັນ ຍາດໄດ້ໜຶ່ງຫຼຽນຄຳ, ໜຶ່ງຫຼຽນເງິນ ແລະ ສອງຫຼຽນທອງ, ລວມສີ່ຫຼຽນ. ທີສີ່ ແຂວງຫຼວງພະບາງ ຍາດໄດ້ໜຶ່ງຫຼຽນເງິນ ແລະ ອັນດັບທີຫ້າ ແຂວງວຽງຈັນ ຍາດໄດ້ໜຶ່ງຫຼຽນທອງ. ເຈົ້າທ່ານຜູ້ຊົມ ແລະ ມາຕິດຕາມກັນຕໍ່ທີ່ກິລາແລ່ນລານຄົນພິການ ໃນງານມະຫະກຳກິລາຄົນພິການແຫ່ງຊາດ ຫຼື ນະຄອນຫຼວງວຽງຈັນພາຣາເກມ 2025 ເຊິ່ງວ່າເລີ່ມຂຶ້ນຢ່າງເປັນທາງການ, ມີ 17 ແຂວງ ແລະ ໜຶ່ງນະຄອນຫຼວງ ເຂົ້າຮ່ວມຊິງຫຼຽນຄຳ ລວມທັງໝົດ 60 ກວ່າຫຼຽນ. ວັນທີ 16 ທັນວາ 2025 ຢູ່ທີ່ເດີ່ນບານເຕະມະຫາວິທະຍາໄລແຫ່ງຊາດ ໄດ້ມີການແຂ່ງຂັນກິລາແລ່ນລານຄົນພິການນະຄອນຫຼວງວຽງຈັນ ພາຣາເກມຄັ້ງທີ 4 ເຂົ້າຮ່ວມມີບັນດາຄະນະອະນຸກຳມະການ, ຄູຝຶກ, ຄະນະຮັບຜິດຊອບທີ່ກ່ຽວຂ້ອງ ພ້ອມດ້ວຍນັກກິລາ ແລະ ກອງເຊຍເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ການແຂ່ງຂັນກິລາແລ່ນລານແມ່ນເລີ່ມແຂ່ງຂັນແຕ່ວັນທີ 16 ຫາ 18 ທັນວາ 2025 ໂດຍມີບັນດານັກກິລາຄົນພິການມາຈາກ 17 ແຂວງ ແລະ ໜຶ່ງນະຄອນຫຼວງເຈົ້າພາບ ລວມ 102 ຄົນ, ຍິງ 28 ຄົນ, ເຂົ້າຮ່ວມມີການຊິງຫຼຽນຄຳ 62 ຫຼຽນ ແລະ ປະກອບມີສອງປະເພດກິລາຄື ປະເພດແລ່ນໄດ້ມີການຊິງຫຼຽນຄຳ 29 ຫຼຽນຄຳ, ປະເພດລານຊິງຫຼຽນຄຳ 33 ຫຼຽນຄຳ. ສຳລັບການແຂ່ງຂັນປະເພດແລ່ນປະກອບມີໄລຍະ 100 ແມັດ, 200 ແມັດ, 400 ແມັດ ແລະ 800 ແມັດ, 1,500 ແມັດ. ສ່ວນປະເພດລານປະກອບມີ ແກວ່ງຈານ, ເຕັ້ນຍາວ, ສັດລາວ ແລະ ຊຸກນ້ຳໜັກ, ເຊິ່ງມີນັກກິລາຄົນພິການປະເພດຊາຍ ແລະ ຍິງ ໃນລະດັບຄວາມພິການຕັ້ງແຕ່ F11 ຫາ F56 ແລະ T11 ຫາ T47 ແລະ ລະດັບຄົນຫູໜວກເຂົ້າຮ່ວມແຂ່ງຂັນ. ຜ່ານການແຂ່ງຂັນໃນວັນທີ 16 ທັນວາ ເລີ່ມແຕ່ເວລາ 8 ໂມງ 30 ນາທີ ຫາເວລາ 16 ໂມງ 30 ນາທີ ຂອງປະເພດກິລາແລ່ນລານໃນ 17 ລາຍການຂອງປະເພດກິລາແລ່ນລານ ສາມາດຮູ້ໄດ້ວ່າ ເປັນທັບນັກກິລານະຄອນຫຼວງວຽງຈັນເຈົ້າພາບ ທີ່ສາມາດຍາດໄດ້ຫຼຽນຄຳຫຼາຍກວ່າໝູ່ ຈຳນວນຫ້າຫຼຽນຄຳ, ຕໍ່ມາແມ່ນແຂວງຄຳມ່ວນຍາດໄດ້ສີ່ຫຼຽນຄຳ, ແຂວງບໍລິຄຳໄຊສາມຫຼຽນຄຳ, ອັດຕະປື ແລະ ແຂວງເຊກອງຍາດໄດ້ແຂວງລະສອງຫຼຽນຄຳ, ສ່ວນແຂວງຫົວພັນຍາດໄດ້ໜຶ່ງຫຼຽນຄຳ. ພິທີປິດການແຂ່ງຂັນ ແລະ ມອບຫຼຽນລາງວັນກິລາດອກປີກໄກ່ຄົນພິການໃນງານນະຄອນຫຼວງວຽງຈັນພາຣາເກມຄັ້ງທີ 4 ປີ 2025 ຈັດຂຶ້ນໃນມື້ວັນທີ 17 ທັນວານີ້ ຢູ່ທີ່ເດີ່ນກິລາໃນຮົ່ມໂອລິມປິກປາເຊຍ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານນາງ ຂັນທະລີ ສິລິພົງພັນ ປະທານຄະນະກຳມະການພາຣາແລມປິກແຫ່ງຊາດລາວ, ທ່ານນາງ ຈິນດາ ພົນເຕຊາ ຮອງສະຫະພັນກິລາດອກປີກໄກ່ແຫ່ງຊາດລາວ, ຮອງຫົວໜ້າພະແນກສຶກສາທິການ ແລະ ກິລາບັນດາແຂວງ, ຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມ. ການແຂ່ງຂັນກິລາດອກປີກໄກ່ໃນງານມະຫະກຳກິລາຄົນພິການແຫ່ງຊາດລາວຄັ້ງທີ 4 ຫຼື ນະຄອນຫຼວງວຽງຈັນພາຣາເກມ 2025 ມີສີ່ລາຍການປະກອບມີຄື ປະເພດດ່ຽວຊາຍ, ປະເພດດ່ຽວຍິງ, ປະເພດຄູ່ຊາຍ ແລະ ປະເພດຄູ່ຍິງ. ມີການຊິງຫຼຽນຄຳ, ຫຼຽນເງິນ ແລະ ຫຼຽນທອງທັງໝົດ 20 ຫຼຽນ. ໃນນັ້ນມີຫົກພາກສ່ວນເຂົ້າຮ່ວມຄື ເຈົ້າພາບນະຄອນຫຼວງວຽງຈັນ, ແຂວງສະຫວັນນະເຂດ, ຄຳມ່ວນ, ອຸດົມໄຊ, ບໍ່ແກ້ວ ແລະ ຫຼວງພະບາງ. ຜ່ານການແຂ່ງຂັນເປັນເວລາ 3 ວັນ, ລະຫວ່າງວັນທີ 15 ຫາ 17 ທັນວາ, ສາມາດສະຫຼຸບຜົນຫຼຽນລາງວັນຄື ອັນດັບທີ 1 ຫຼື ເຈົ້າຫຼຽນຄຳກິລາດອກປີກໄກ່ຄົນພິການໃນງານຄັ້ງນີ້ ແມ່ນຕົກເປັນຂອງນະຄອນຫຼວງວຽງຈັນ, ສາມາດຍາດໄດ້ຫ້າຫຼຽນຄຳ, ສອງຫຼຽນເງິນ, ສອງຫຼຽນທອງ, ລວມເປັນເກົ້າຫຼຽນ. ໃນນີ້ ຫຼຽນຄຳແມ່ນໄດ້ຈາກປະເພດດ່ຽວຊາຍ, ດ່ຽວຍິງ, ປະເພດດ່ຽວ BTL3, ປະເພດຄູ່ຍິງ ແລະ ປະເພດຄູ່ຊາຍ. ອັນດັບທີ 2 ແມ່ນນັກກິລາຈາກແຂວງສະຫວັນນະເຂດ ຍາດໄດ້ສາມຫຼຽນຄຳ. ອັນດັບທີ 3 ແມ່ນແຂວງຄຳມ່ວນ ຍາດໄດ້ສອງຫຼຽນເງິນ, ໜຶ່ງຫຼຽນທອງ, ລວມສາມຫຼຽນ. ອັນດັບທີ 4 ແມ່ນແຂວງບໍ່ແກ້ວ ຍາດໄດ້ສອງຫຼຽນເງິນ. ອັນດັບທີ 5 ແຂວງຫຼວງພະບາງ ແລະ ແຂວງອຸດົມໄຊ ຍາດໄດ້ແຂວງລະໜຶ່ງຫຼຽນເງິນ. ກອງປະຊຸມຜູ້ບໍລິຫານການສຶກສາທົ່ວເມືອງສີສັດຕະນາກ ປະຈຳສົກປີ 2024 ຫາ 2025 ເພື່ອເປັນການສະຫຼຸບຕີລາຄາຄືນການຈັດຕັ້ງປະຕິບັດວຽກງານ ໄດ້ໄຂຂຶ້ນໃນວັນທີ 17 ທັນວາ 2025 ຢູ່ທີ່ຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ພັນປະສົງ ໄຊຍະວົງສາ ຮອງປະທານຄະນະກຳມະການປົກຄອງເມືອງສີສັດຕະນາກ, ທ່ານອາຈານ ບຸນທັນ ແສງມະນີ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ທ່ານ ວາຍຸ ແຫ່ງດາວົງໄຊ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ ພ້ອມດ້ວຍຄະນະຜູ້ບໍລິຫານການສຶກສາພາຍໃນເມືອງ ແລະ ພາກສ່ວນທີ່ກ່ຽວຂ້ອງ, ທ່ານນາງ ສາວະລີ ຈິນດາວົງ ຮອງຫົວໜ້າຫ້ອງການສຶກສາ ແລະ ກິລາເມືອງສີສັດຕະນາກ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານການສຶກສາ ແລະ ກິລາ ປະຈຳສົກຮຽນ 2024 ຫາ 2025 ແລະ ແຜນວຽກຈຸດສຸມປະຈຳສົກຮຽນ 2025 ຫາ 2026 ໃຫ້ຮູ້ວ່າ ທົ່ວເມືອງສີສັດຕະນາກມີໂຮງຮຽນທັງໝົດ 70 ແຫ່ງ, ໃນນີ້ເປັນໂຮງຮຽນລັດ 31 ແຫ່ງ, ເອກະຊົນ 39 ແຫ່ງ, ມີພະນັກງານຄູອາຈານທັງໝົດ 1,201 ຄົນ, ເປັນຄູເອກະຊົນ 885 ຄົນ, ມີນັກຮຽນ 14,675 ຄົນ, ມີຫ້ອງຮຽນທັງໝົດ 664 ຫ້ອງ. ໃນໄລຍະຜ່ານມາ, ຫ້ອງການເຮົາໄດ້ເອົາໃຈໃສ່ຊຸກຍູ້ສົ່ງເສີມການສຶກສາກ່ອນໄວຮຽນ, ການສຶກສາຊັ້ນປະຖົມ, ການສຶກສາຊັ້ນມັດທະຍົມຕົ້ນ, ມັດທະຍົມປາຍ ໄດ້ຢ່າງມີຜົນສຳເລັດຕາມລະດັບຄາດໝາຍ, ສາມາດສ້າງຫຼາຍຜົນງານພົ້ນເດັ່ນ, ຍາດໄດ້ນັກຮຽນເກັ່ງ, ສອບເສັງຕິດອັນດັບ 3 ຂັ້ນນະຄອນຫຼວງວຽງຈັນໜຶ່ງຄົນ, ຊັ້ນມັດທະຍົມຕົ້ນວິຊາພາສາລາວວັນນະຄະດີ. ສຳລັບຊັ້ນປະຖົມສ້າງໄດ້ນັກຮຽນເກັ່ງຄະແນນຮອບດ້ານທຸກວິຊາບໍ່ຫຼຸດ 7 ຂຶ້ນໄປ 323 ຄົນ. ໃນນີ້ມີໂຮງຮຽນທີ່ສອບເສັງຄະແນນສົມບູນ 100 ສ່ວນຮ້ອຍ 23 ແຫ່ງ, ເປັນໂຮງຮຽນລັດ 10 ແຫ່ງ, ພ້ອມຍັງມີນັກຮຽນເກັ່ງສອບເສັງຈົບຊັ້ນ ມ.4 ໄດ້ຮັບໃບປະກາດແດງສາມຄົນ, ເປັນຍິງສອງຄົນ. ນັກຮຽນເກັ່ງສອບເສັງໄດ້ຄະແນນຮອບດ້ານທຸກວິຊາບໍ່ຫຼຸດ 7 ຂຶ້ນໄປ 109 ຄົນ. ຊັ້ນ ມ.7 ມີນັກຮຽນທີ່ໄດ້ໃບປະກາດແດງໜຶ່ງຄົນ, ສ້າງໄດ້ນາມມະຍົດໂຮງຮຽນຂຽວສະອາດ ແລະ ສິ່ງແວດລ້ອມດີຂັ້ນເຈົ້າຄອງນະຄອນຫຼວງວຽງຈັນສາມແຫ່ງ, ຂັ້ນພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນສອງແຫ່ງ ແລະ ນາມມະຍົດໂຮງຮຽນຕົວແບບຄຸນນະພາບດີສາມແຫ່ງ, ໂຮງຮຽນສາມດາວ ຫຼື ສຸຂະອະນາໄມໃນໂຮງຮຽນຫົກແຫ່ງ. ພ້ອມດຽວກັນນັ້ນ ຍັງໄດ້ເອົາໃຈໃສ່ຊຸກຍູ້ສົ່ງເສີມການສຶກສານອກໂຮງຮຽນ ເປັນຕົ້ນວຽກງານລົບລ້າງຄວາມບໍ່ຮູ້ໜັງສື ແລະ ບຳລຸງຈົບຊັ້ນປະຖົມ, ວຽກງານຝຶກອົບຮົມວິຊາຊີບຂັ້ນພື້ນຖານ. ນອກນີ້ ຍັງບັນລຸຜົນສຳເລັດການຈັດຕັ້ງປະຕິບັດ 15 ຄາດໝາຍການສຶກສາ ໂດຍປະຕິບັດໄດ້ 12 ຄາດໝາຍ ແລະ ອື່ນໆ. ສ່ວນທິດທາງໃນຕໍ່ໜ້າ ແມ່ນຈະໄດ້ສຸມໃສ່ແຜນວຽກໃຫ້ມີຜົນສຳເລັດ, ລວມທັງສູ້ຊົນຈັດຕັ້ງປະຕິບັດວຽກງານທີ່ຄົງຄ້າງໃຫ້ບັນລຸຜົນ. ພິທີໄດ້ຈັດຂຶ້ນໃນວັນທີ 17 ທັນວາ 2025 ໂດຍການເຂົ້າຮ່ວມ ແລະ ປາຖະກະຖາຂອງພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ, ມີທ່ານ ບຸນຄວາງ ທະວີສັກ ຮອງປະທານສານປະຊາຊົນສູງສຸດ, ມີຫົວໜ້າຫ້ອງການ, ຫົວໜ້າຄະນະສານ, ຜູ້ພິພາກສາ, ພ້ອມດ້ວຍພະນັກງານຫຼັກແຫຼ່ງເຂົ້າຮ່ວມ. ພົນເອກ ຈັນສະໝອນ ຈັນຍາລາດ ໄດ້ຍົກໃຫ້ເຫັນປະຫວັດແຫ່ງການຕໍ່ສູ້ກູ້ຊາດທີ່ຍືດເຍື້ອຍາວນານ, ແລະ ຄວາມຫຍຸ້ງຍາກລຳບາກຂອງທ່ານຜູ້ນຳ ກໍຄືນັກປະຕິວັດຜູ້ທີ່ມີຄຸນງາມຄວາມດີຕໍ່ປະເທດຊາດ ທີ່ໄດ້ເສຍສະຫຼະເລືອດເນື້ອເຫື່ອແຮງ ແລະ ນຳພາປະຊາຊົນລາວຕໍ່ສູ້ກູ້ຊາດ ຈົນໄດ້ຮັບການສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ່າງສະຫງ່າຜ່າເຜີຍໃນວັນທີ 2 ທັນວາ 1975 ແລະ ໄດ້ເລົ່າເຖິງຊີວິດການເຄື່ອນໄຫວປະຕິວັດຂອງປະທານໄກສອນ ພົມວິຫານ ເປັນຜູ້ນຳທີ່ແສນເຄົາລົບຮັກ, ເປັນນັກປະຕິວັດ, ເປັນວີລະບຸລຸດທີ່ປະເທດຊາດຈາລຶກເອົາໄວ້ໃນປະຫວັດສາດ, ເປັນຜູ້ເສຍສະຫຼະເພື່ອປະເທດຊາດ, ເພື່ອຄວາມຢູ່ດີກິນດີຂອງປະຊາຊົນບັນດາເຜົ່າ, ເປັນຜູ້ທີ່ມີຄວາມສະຫຼາດສ່ອງໃສ, ປຸກລະດົມຂົນຂວາຍປະຊາຊົນ ແລະ ຈັດຕັ້ງກຳລັງປະກອບອາວຸດຕໍ່ສູ້ຕ້ານຈັກກະພັດລ່າເມືອງຂຶ້ນ ຈົນໄດ້ຮັບໄຊຊະນະ. ຈຸດປະສົງຂອງການປາຖະກະຖາຄັ້ງນີ້ ກໍເພື່ອໂຄສະນາສຶກສາອົບຮົມການເມືອງແນວຄິດ ໃຫ້ບັນດາພະນັກງານອ້ອມຂ້າງສານປະຊາຊົນສູງສຸດ ໂດຍເຂົ້າໃຈແນວທາງນະໂຍບາຍຂອງພັກລັດ ເພື່ອປຸກລະດົມທາງດ້ານແນວຄິດ, ຮ່ຳຮຽນເອົາບົດຮຽນອັນລ້ຳເລີດຂອງປະທານໄກສອນ ພົມວິຫານ ເປັນຕົ້ນດ້ານຄຸນສົມບັດສິນທຳປະຕິວັດ, ເສີມຂະຫຍາຍມູນເຊື້ອຮັກຊາດ, ເສຍສະຫຼະອັນສູງສົ່ງຢ່າງພິລະອາດຫານ, ມີຄວາມສາມັກຄີອັນແໜ້ນແກ່ນ ແລະ ນຳເອົາບົດຮຽນທີ່ຖອດຖອນໄດ້ ໄປຜັນຂະຫຍາຍໝູນໃຊ້ເຂົ້າໃນໜ້າທີ່ການເມືອງຂອງຕົນ ໃຫ້ໄດ້ຮັບໝາກຜົນສູງສຸດ. ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ ໄດ້ຂຶ້ນລາຍງານຜົນການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ແລະ ປະຈຳປີ 2025 ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ຮອດແຜນການກອງປະຊຸມຄັ້ງປະຖົມມະລຶກ ແລະ ແຜນຄາດກະປະຈຳປີ 2026 ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງວຽງຈັນ ໃນວັນທີ 18 ທັນວາ ພາຍໃຕ້ການເປັນປະທານຂອງທ່ານ ອະນຸພາບ ຕຸນາລົມ ປະທານສະພາປະຊາຊົນນະຄອນຫຼວງວຽງຈັນ. ເຊິ່ງໃນໄລຍະ 5 ປີຜ່ານມາ ໄດ້ລົງເຄື່ອນໄຫວວຽກງານຕິດຕາມກວດກາຢູ່ບັນດາພະແນກການອ້ອມຂ້າງນະຄອນຫຼວງວຽງຈັນ, ອົງການປົກຄອງເມືອງ, ຫົວໜ່ວຍທຸລະກິດທັງໝົດ 298 ຈຸດ. ໃນນີ້ຂົງເຂດເສດຖະກິດ 82 ຈຸດ, ຂົງເຂດວັດທະນະທຳສັງຄົມ ແລະ ບັນດາເຜົ່າ 171 ຈຸດ, ຂົງເຂດຍຸຕິທຳ ແລະ ປກສ ປກຊ 45 ຈຸດ. ເຊິ່ງຫົວຂໍ້ຕິດຕາມກວດກາ ແມ່ນຕິດພັນກັບການຈັດຕັ້ງປະຕິບັດລັດຖະທຳມະນູນ, ກົດໝາຍ, ແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ ທີ່ກຳນົດໃນກອງປະຊຸມສະໄໝສາມັນຂອງສະພາປະຊາຊົນນະຄອນຫຼວງວຽງຈັນ, ການຈັດຕັ້ງປະຕິບັດສອງວາລະແຫ່ງຊາດ ແລະ ບັນດາຄາດໝາຍສູ້ຊົນຂອງວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຢູ່ນະຄອນຫຼວງວຽງຈັນ. ສຳລັບປີ 2025 ໄດ້ຕົກລົງກວດກາ 84 ຈຸດ, ຂົງເຂດເສດຖະກິດ 21 ຈຸດ, ຂົງເຂດວັດທະນະທຳສັງຄົມ ແລະ ບັນດາເຜົ່າ 60 ຈຸດ, ຂົງເຂດຍຸຕິທຳ ແລະ ປກສ ປກຊ 3 ຈຸດ. ໄດ້ຕິດຕາມກວດກາບັນດາໂຄງການລົງທຶນຂອງລັດ ແລະ ໂຄງການພັດທະນາຕ່າງໆ ທີ່ຈັດຕັ້ງປະຕິບັດຢູ່ໃນນະຄອນຫຼວງວຽງຈັນ ກ່ຽວກັບການຊົດເຊີຍຊັກຊ້າ, ບໍ່ເໝາະສົມ ແລະ ຜົນກະທົບອື່ນໆ ພາຍຫຼັງການຈັດຕັ້ງປະຕິບັດໂຄງການເຊັ່ນ ໂຄງການກໍ່ສ້າງສາຍສົ່ງໄຟຟ້າ, ໂຄງການທາງດ່ວນວຽງຈັນໝາຍເລກ 1, ໂຄງການລົດໄຟລາວ-ຈີນໄລຍະທີ 2, ໂຄງການທ່າບົກທ່ານາແລ້ງ ແລະ ໂລຈິສຕິກ, ໂຄງການປັບປຸງ ແລະ ສ້ອມແປງທາງຫຼວງແຫ່ງຊາດເລກທີ 13 ເໜືອ, ໂຄງການກໍ່ສ້າງເສັ້ນທາງດອນນົກຂຸ້ມ ຫາທາງ 450 ປີ, ໂຄງການພັດທະນາບຶງສາລະຄຳ, ໂຄງການຂົນສົ່ງແບບຍືນຍົງລົດເມດ່ວນ BRT ແລະ ໂຄງການກໍ່ສ້າງເຂື່ອນໄຟຟ້າອະເນກປະສົງຂະໜາດນ້ອຍ 5 ເມກາວັດ. ການຂຸດຄົ້ນແຮ່ທາດ ໂດຍສະເພາະການຕິດຕາມກວດກາໂຄງການສຶກສາສຳຫຼວດ ແລະ ຂຸດຄົ້ນເຫື່ອໂປຕາດ ເກືອກາລີ ຢູ່ນະຄອນຫຼວງວຽງຈັນ, ເຊິ່ງສະພາປະຊາຊົນສະເໜີຕໍ່ສະພາແຫ່ງຊາດໄດ້ຄົ້ນຄວ້າພິຈາລະນາຢ່າງຮອບດ້ານ ຕໍ່ກັບຜົນຕິດຕາມກວດກາຂອງສະພາປະຊາຊົນນະຄອນຫຼວງວຽງຈັນ ແລະ ການຕິດຕາມກວດກາຂອງກຳມາທິການກ່ຽວຂ້ອງຕໍ່ຜົນກະທົບຕໍ່ສິ່ງແວດລ້ອມທີ່ເກີດຂຶ້ນ. ຄະນະປະຈຳສະພາແຫ່ງຊາດຈຶ່ງໄດ້ອອກມະຕິສະບັບເລກທີ 182/ຄປຈ ລົງວັນທີ 1 ກໍລະກົດ 2025 ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານດັ່ງກ່າວໃນຕໍ່ໜ້າ. ນອກຈາກນີ້ຍັງໄດ້ລົງຕິດຕາມກວດກາບັນຫາຜົນກະທົບສິ່ງແວດລ້ອມສັງຄົມ ຕິດພັນກັບຄຳຮ້ອງຄຳສະເໜີຂອງປະຊາຊົນ ເປັນຕົ້ນ ການສົ່ງກິ່ນເໝັນ ແລະ ການປ່ອຍນ້ຳເປື້ອນຂອງໂຮງງານຂ້າສັດ, ຂໍ້ຂັດແຍ່ງດິນ, ການລັກລອບຕັດໄມ້ເຂດສະຫງວນພູພະນັງ, ວຽກງານສາສະໜາ, ການປະລະການຮຽນ ແລະ ບັນຫາອື່ນໆ. ເຊິ່ງຄະນະປະຈຳສະພາປະຊາຊົນກໍໄດ້ກຳນົດເອົາບາງບັນຫາທີ່ພົ້ນເດັ່ນ ເພື່ອຕັ້ງເປັນຫົວຂໍ້ໃນອົງການປົກຄອງ ແລະ ພະແນກການກ່ຽວຂ້ອງ ຂຶ້ນລາຍງານຊີ້ແຈງຕໍ່ກອງປະຊຸມສະໄໝສາມັນຂອງສະພາປະຊາຊົນໃນແຕ່ລະຄັ້ງ. ທ່ານ ລຳທອນ ບຸດຕະລາດ ປະທານອົງການກວດສອບປະຈຳພາກກາງ 1 ໄດ້ລາຍງານຜົນການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ແລະ ປະຈຳປີ 2025, ແຜນການເຄື່ອນໄຫວວຽກງານປະຈຳປີ 2026 ຂອງອົງການກວດສອບປະຈຳພາກກາງ 1, ບົດລາຍງານຜົນການກວດສອບ, ບົດສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2024 ຂອງອົງການກວດສອບພາກກາງ 1 ຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ເຊິ່ງຜົນສຳເລັດການຈັດຕັ້ງປະຕິບັດວຽກງານຈຸດສຸມໃນໄລຍະ 5 ປີຜ່ານມາ ໄດ້ເຄື່ອນໄຫວກວດສອບໃນຂົງເຂດງົບປະມານລັດ, ໂຄງການລົງທຶນລັດ ແລະ ວິສາຫະກິດລັດລົງທຶນ, ຕິດພັນກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ການແກ້ໄຂຂໍ້ຫຍຸ້ງຍາກທາງດ້ານເສດຖະກິດການເງິນ, ໂດຍລວມແລ້ວສາມາດບັນລຸໄດ້ 72 ເປົ້າໝາຍ ເທົ່າກັບ 133 ສ່ວນຮ້ອຍຂອງແຜນການ. ສະເພາະປີ 2025 ໄດ້ສຳເລັດການຕິດຕາມຊຸກຍູ້ການແກ້ໄຂຜົນການກວດສອບຈຳນວນສາມເປົ້າໝາຍ ເທົ່າກັບ 100 ສ່ວນຮ້ອຍຂອງແຜນການ. ສຳລັບຜົນການກວດສອບບົດສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2024 ກວດສອບໃນປີ 2025 ດ້ານລາຍຮັບງົບປະມານ, ກວດສອບເຫັນລາຍຮັບສ່ວຍສາອາກອນ, ຊັບສິນຂອງລັດ ແລະ ລາຍຮັບອື່ນໆທີ່ບໍ່ມອບເຂົ້າງົບປະມານແຫ່ງລັດຈຳນວນ 7.99 ຕື້ກີບ. ໃນນັ້ນໄດ້ເອົາໄປຈ່າຍນອກແຜນງົບປະມານ 2.15 ຕື້ກີບ. ພ້ອມນີ້ຍັງໄດ້ກວດເຫັນໜຶ່ງຫົວໜ່ວຍງົບປະມານບໍ່ມອບເງິນຍອດເຫຼືອລາຍຮັບວິຊາການ, ແຕ່ໂອນເງິນດັ່ງກ່າວໄປຮັກສາໄວ້ບັນຊີເງິນຝາກອື່ນໆ ຈຳນວນ 2.50 ຕື້ກີບ. ກວດສອບເຫັນໜຶ່ງພະແນກການຍັງບໍ່ໄດ້ດຳເນີນຂັ້ນຕອນເພື່ອສະເໜີປັບປຸງນິຕິກຳສະບັບເລກທີ 142/ຈນວ ລົງວັນທີ 26 ກຸມພາ 2021 ໃຫ້ສອດຄ່ອງຕາມມາດຕາ 110 ຂອງກົດໝາຍວ່າດ້ວຍທີ່ດິນ. ການກວດສອບເຫັນໜຶ່ງຫົວໜ່ວຍງົບປະມານບໍ່ໄດ້ອອກໃບສັ່ງມອບໃຫ້ບໍລິສັດທີ່ຜ່ານການກວດກາ ການມອບອາກອນມູນຄ່າເພີ່ມຈຳນວນ 2.61 ຕື້ກີບ, ເຊິ່ງມາດຕະການແກ້ໄຂຜົນການກວດສອບປະຈຳປີ 2025 ໃຫ້ພະແນກການເງິນປະຕິບັດມາດຕະການເຊັ່ນ ແຈ້ງໃຫ້ບັນດາຫົວໜ່ວຍງົບປະມານມອບເງິນສົດ, ເງິນຝາກທີ່ຮັກສາໄວ້ຄັງເງິນສົດ ແລະ ຄ້າງໃນບັນຊີລໍຖ້າຈຳນວນ 5.84 ຕື້ກີບ ເຂົ້າເປັນລາຍຮັບງົບປະມານແຫ່ງລັດໃນປີ 2026 ຕາມມາດຕາ 73 ຂອງກົດໝາຍວ່າດ້ວຍງົບປະມານແຫ່ງລັດ, ຫັກແຜນງົບປະມານຂອງສອງພະແນກການ ແລະ ສອງເມືອງ ທີ່ຈ່າຍນອກແຜນຈຳນວນ 2.15 ຕື້ກີບ ອອກຈາກແຜນງົບປະມານໃນປີ 2026 ຕາມມາດຕາ 62 ຂອງກົດໝາຍວ່າດ້ວຍງົບປະມານແຫ່ງລັດ, ແຈ້ງໃຫ້ບັນດາຫົວໜ່ວຍງົບປະມານອອກໃບສັ່ງມອບເຖິງຫົວໜ່ວຍທຸລະກິດ ແລະ ຜູ້ປະກອບການມອບເງິນຈຳນວນ 162.86 ຕື້ກີບ ເຂົ້າງົບປະມານແຫ່ງລັດ ແລະ ອື່ນໆ. ເຈົ້າ ທ່ານຜູ້ຊົມ ແລະ ມາຕິດຕາມກັນຕໍ່ທີ່ພິທີປິດໂຄງການສົ່ງເສີມການປັບຕົວຕໍ່ສະພາບອາກາດ ແລະ ສຸຂະພາບ ໃຫ້ແກ່ອົງການກາແດງສາມແຂວງ ພາກກາງ ແລະ ພາກເໜືອ. ພິທີມີຂຶ້ນໃນວັນທີ 18 ທັນວາ 2025 ທີ່ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງສາດສະດາຈານປະລິນຍາເອກ ພູວົງ ພະມີສິດ ປະທານມູນນິທິຮ່ວມໃຈພັດທະນາລາວ, ສາດສະດາຈານ ດອກເຕີ ພູທອງ ເມືອງປາກ ທີ່ປຶກສາມູນນິທິຮ່ວມໃຈພັດທະນາລາວ, ທ່ານນາງ ຄຳມອນ ໄຊບຸນເຮືອງ ຕາງໜ້າບໍລິສັດປະກັນໄພຊີວິດ ພຣູເດນໂຊລາວ ຈຳກັດ, ພ້ອມມີບັນດາຜູ້ຕາງໜ້າຈາກອົງການກາແດງສາມແຂວງເປົ້າໝາຍຄື ແຂວງວຽງຈັນ, ຫຼວງພະບາງ, ນະຄອນຫຼວງວຽງຈັນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ ສາດສະດາຈານປະລິນຍາເອກ ພູວົງ ພະມີສິດ ໄດ້ກ່າວວ່າ ຄືດັ່ງບັນດາທ່ານກໍໄດ້ຮັບຮູ້ແລ້ວວ່າ ໃນຕົ້ນປີ 2025 ທີ່ຜ່ານມານີ້ ມູນນິທິຮ່ວມໃຈພັດທະນາລາວ ໄດ້ເຊັນສັນຍາຮ່ວມມືກັບບໍລິສັດ ພຣູເດນໂຊ ປະກັນໄພຊີວິດລາວ ຈຳກັດ